ກາບທັກທາຍເດີ FC ສາວນາງເບິດສູ່ຜູ້ສູ່ຄົນເນາະ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ກໍໄດ້ ນາງກໍມາເອົາແມ່ມາຫາໝໍ ພໍ່ແມ່ພີ່ນ້ອງ ມາຄລີນິກ ເພາະວ່າບໍ່ຮູ້ວ່າເພິ່ນເປັນຫຍັງເນາະ ເພິ່ນວ່າເພິ່ນເຈັບທ້ອງ ສາວນາງກໍເລີຍຊິພາມາຫາໝໍຢູ່ພີ້ແຫຼະເນາະ. ໄປ ເຂົ້າໄປເບິ່ງນຳກັນເລີຍວ່າເປັນຈັ່ງໃດ ພໍ່ແມ່ພີ່ນ້ອງ. ດີ ບໍ່ແມ່ນຕັບ ບໍ່ແມ່ນ ເອໂກມັນບໍ່ດີນະ. ມັນເປັນຄລີນິກ ພໍ່ແມ່ພີ່ນ້ອງ ເປັນຄລີນິກຮ້ານຢາ ເພິ່ນກໍກວດໄດ້ເບິດ ແບບກວດອີໂກອີເກໄດ້ເບິດ ແຕ່ເພິ່ນຫາກບໍ່ມີຕຽງນອນເນາະ ເພິ່ນຊິແບບນອນກັບພື້ນເລີຍ. ຄລີນິກ ຄລີນິກກະໄກເຕີບກັບບ້ານສາວນາງເນາະ ເພາະວ່າບ້ານສາວນາງໄກເຕີບ ພໍ່ແມ່ພີ່ນ້ອງ ຜ່ານມາສອງໝູ່ບ້ານ ໝູ່ບ້ານທີສາມອັນນີ້. ເພິ່ນໃສ່ຢາໃຫ້ ພໍ່ແມ່ພີ່ນ້ອງ ເພາະວ່າລຳໄສ້ເປັນບາດ ເພິ່ນວ່າ. ໂອ້ ໄປຊີ້ແຫຼະ ຄົນເຖົ້າການຢູ່ການກິນເນາະ ພໍ່ແມ່ພີ່ນ້ອງ ເພາະວ່າມັນກະ ແຕ່ສາວນາງຜູ້ໜຸ່ມນີ້ກະກິນແບບການກິນ ສາວນາງຍັງໄດ້ຄະລຳ ກິນເຂົ້າໜຶ້ງບໍ່ໄດ້ ແບບກິນເຂົ້າເຈົ້າ ແບບຫຸງກິນ ເຮົາກິນຜິດແລ້ວມັນກະບໍ່ໄດ້ ພໍ່ແມ່ພີ່ນ້ອງ ເພາະວ່າລຳໄສ້ມັນສຳຄັນແຮງ. ກໍມານອນໃສ່ຢາຊີ້ແຫຼະ ແກງໜໍ່ໄມ້ນີ້ກໍຜິດແບບສຸດໆເລີຍ. ຢາເພິ່ນມັນຊິມີຄົບເບິດ ພໍ່ແມ່ພີ່ນ້ອງ ເພິ່ນແບບອອກມາເປີດຄລີນິກເອງ. ເພື່ອນບ້ານ ສາວນາງບໍ່ໄດ້ເອົາໄປສຸກສາລາ ເພາະວ່າມາຄລີນິກນີ້ ສາວນາງກໍເຄີຍໄດ້ ເຄີຍເຊົາແບບມັນຖືກ ແບບຢາຖືກຫັ້ນແຫຼະ ເວົ້າງ່າຍໆ. ເພິ່ນເປີດໄດ້ 2-3 ປີແລ້ວ ຄລີນິກນີ້ ເພິ່ນເປີດກໍຖືວ່າດົນເຕີບແລ້ວເນາະ. ເພິ່ນໃຊ້ຢາປົວລຳໄສ້. ແບບນີ້ແຫຼະ ສາວນາງ ຄັນບາງທີກໍສາວນາງເປັນເອງກໍໄປ ບັດລູກຫຼານເປັນອີກກໍສາວນາງແລ່ນ ທຸກສິ່ງທຸກຢ່າງເລີຍນະ ແບບສາວນາງຮັບພາລະເລີຍ ພໍ່ແມ່ພີ່ນ້ອງ. ນ້ອງນົງກໍໄປຫາເງິນຫາຄຳ ກໍພໍໄດ້ແບບເລັກໆນ້ອຍໆ ກໍຝາກໃຫ້ແມ່ໄປຫາໝໍ ເພາະວ່າແມ່ເພິ່ນກໍບໍ່ມີຄອບມີຄົວ ຢູ່ກັບລູກກັບຫຼານ. ສາວນາງກໍຢູ່ເຮືອນສາວນາງ ຄັນເຈັບເປັນສາວນາງຈັ່ງໄດ້ພາມາຫາໝໍເນາະ. ຖົງນ້ອຍເບິດສອງຖົງ ຖົງທີສາມນີ້ ມັນເຈັບອອກຮ້ອນບໍ່ໃນທ້ອງ? ມັນເຈັບຈຸກຄັນ ກະເພາະຫັ້ນມັນເຈັບ ມັນຂຶ້ນແບບຊີ້ ມັນກິນເຂົ້າໜຶ້ງມັນບໍ່ໄດ້ ມັນແຮງຜິດ. ແມ່ນບໍ່? ໃສ່ຖົງທີສາມ ນ້ຳ ຢາກ ໄປທີ່ໃດ? ພາໃຜມາ? ພາໃຜມາຫາໝໍ? ໂຍ ກິນເຂົ້າເຮັດວຽກ ໃສ່ຖົງທີສາມ ປົວລຳໄສ້ ພໍ່ແມ່ພີ່ນ້ອງ. ເພິ່ນວ່າລຳໄສ້ເປັນແຜເນາະ ລຳໄສ້ເປັນແຜເປັນບາດ ກໍຄືແບບສາວນາງໄປນອນຫາໝໍປີບ່າວຕຽງນຳໄປຖ່າຍຢູ່ບ້ານນ້ອງຈະພັງປີນັ້ນແຫຼະ ພໍ່ແມ່ພີ່ນ້ອງ. ລຳໄສ້ເປັນບາດເປັນແຜ ສາວນາງກໍໄປນອນຈົນໄດ້ສາມຄືນ ບ່າວຕຽງກັບສາວບຸນມາສົ່ງນ້ອງໝວຍນີ້. ບິດແລ້ວ ພໍ່ແມ່ພີ່ນ້ອງ ຖົງທີສາມ ຖືວ່າເບິດແລ້ວນ້ຳຢາ. ນ້ຳຢາເບິດແລ້ວເດີ ເທົ່າໃດຄ່າຢາ? ຄ່າຢາ ແມ່ນ ເບິດເມື່ອລະເບິດ. ມັນເບິດລະ ຈັບເນາະ ເບິດຢູ່ 500,000 ປາຍ ເບິດ 500,000 ປາຍ ເກືອບ 1,000 ບາດແລ້ວເນາະ ພໍ່ແມ່ພີ່ນ້ອງ. ມາຮອດເຮືອນຮຽບຮ້ອຍ ພໍ່ແມ່ພີ່ນ້ອງ ສາວນາງກະຂັບລົດຈັກໄປເນາະ ລົດມໍເຕີໄຊນີ້ແຫຼະ ສາວນາງເອົາລົດຈັກໄປ ພໍ່ແມ່ພີ່ນ້ອງ. ມາຮອດເຮືອນຮຽບຮ້ອຍ ບາດນີ້ກະໃສ່ຢາເບິດສາມຖົງເນາະ ສາມກ່ອງ ແລ້ວເພິ່ນກະວາງຢາມາໃຫ້ກິນ ເພາະວ່າເພິ່ນວ່າລຳໄສ້ ລຳໄສ້ບາດ ລຳໄສ້ບາດ ພໍ່ແມ່ພີ່ນ້ອງ ເພິ່ນກະວາງຢາໃຫ້ກິນ ກະແບບການຢູ່ການກິນນີ້ແຫຼະ ຖືວ່າລຳໄສ້ບາດແບບຊີ້ ກະຖືວ່າກິນເຂົ້າໜຶ້ງບໍ່ໄດ້ເນາະ ເພິ່ນກະແນະນຳວ່າໃຫ້ກິນເຂົ້າຫຸງ ພໍ່ແມ່ພີ່ນ້ອງ ໃຫ້ກິນເຂົ້າທີ່ວ່າມັນອ່ອນ ແບບມັນບົດໄດ້ ແບບກະເພາະລຳໄສ້ເຮົາແບບມັນ ກະເພາະລຳໄສ້ເຮົາແບບມັນບາດ ແບບມັນອັກເສບນະ ພໍ່ແມ່ພີ່ນ້ອງ. ລັກສະນະກະແບບສາວນາງໄປຕອນນັ້ນແຫຼະ ສາວນາງກະເຄີຍເປັນກະເພາະ ແຕ່ຕອນນີ້ວ່າເຊົາບໍ່ ກະບໍ່ເຊົາ ຄັນວ່າສາວນາງແບບກິນແກງໜໍ່ໄມ້ດຸໆ ດຸໆ ເຫັນບໍ່ ສາວນາງກະໄປສີດຢາມື້ນັ້ນກະໄດ້ ພາລູກໄປສີດຢາ ທີ່ວ່າບ່າວລາວຖາມວ່າໄປທາງໃດ ໄປສີດຢາ ເພາະວ່າມັນປວດທ້ອງ ແບບກະເພາະມັນຂຶ້ນນັ້ນແຫຼະ ພໍ່ແມ່ພີ່ນ້ອງ. ອັນນີ້ແມ່ຂອງສາວນາງຄືກັນ ແບບກະເພາະລຳໄສ້ບາດ ເພິ່ນເວົ້າ ກະຕ້ອງພະຍາຍາມແບບການຢູ່ການກິນນີ້ແຫຼະເນາະ ແບບເວົ້າງ່າຍໆ ແບບພະຍາຍາມແບບເຮົາບໍ່ກິນ ແບບບໍ່ກິນເຜັດ ແລ້ວກະບໍ່ກິນໜໍ່ໄມ້ ແລ້ວກະບໍ່ກິນແບບເຂົ້າໜຶ້ງ ກະພະຍາຍາມແບບກິນເຂົ້າຫຸງ ແບບຫຸງເອົາ ຕົ້ມເອົາ ຊ່ວງນີ້ມັນເປັນບາດ ມັນເປັນແຜແຫຼະ ກະຖືວ່າກິນແບບແນວແຂງບໍ່ໄດ້ ພໍ່ແມ່ພີ່ນ້ອງ ເພິ່ນກະໃຫ້ກິນແບບແນວອ່ອນໆເນາະ ກະເຮັດຕາມເພິ່ນບອກແຫຼະ ທີ່ໝໍເພິ່ນແນະນຳມາເນາະ. ຄັນບໍ່ເຮັດຕາມເພິ່ນບອກ ມັນກະເຈັບປວດໂຕເອງຫັ້ນແຫຼະ ພໍ່ແມ່ພີ່ນ້ອງ ມັນກະຊິທ່ຽວແຕ່ໄປຫາໝໍຫັ້ນແຫຼະ ເພາະວ່າສາວນາງກະຊີ້ແຫຼະ ຂັບລົດໄປໄກແຮງ ມັນກະຄົງຊິລຳບາກແດ່ແຫຼະເນາະ ເພາະວ່າສາວນາງເປັນໂຕນ້ອຍ ແມ່ເປັນໂຕໃຫຍ່ ພໍ່ແມ່ພີ່ນ້ອງ ມັນກະໄປຍາກມາຍາກ ເພື່ອຊິໄປຮອດມາຮອດເນາະ ເພາະວ່າອັນນີ້ບໍ່ໄດ້ໄປໂຮງໝໍ ຄັນໄປໂຮງໝໍມັນຊິລົງຢູ່ເຊໂນ ລົງເຊໂນພຸ້ນແຫຼະ ເມືອງອຸທຸມພອນພຸ້ນແຫຼະ ພໍ່ແມ່ພີ່ນ້ອງ. ອັນນີ້ແບບໄປຄລີນິກ ໄປສຸກສາລາ ແບບໄປຄລີນິກ ພໍ່ແມ່ພີ່ນ້ອງ ບໍ່ແມ່ນສຸກສາລາ ໄປຄລີນິກ ແບບຄລີນິກເພິ່ນເປີດໄດ້ 2-3 ປີແລ້ວ ກະໄປສີດຫືດສີດຢາຢູ່ໃນຄລີນິກຫັ້ນແຫຼະ. ສຳລັບຄລິບນີ້ສາວນາງກະມາຖ່າຍໃຫ້ FC ຂອງສາວນາງໄດ້ເຫັນວ່າສາວນາງໄປທາງໃດມາທາງໃດ ກະເອົາແມ່ຂອງສາວນາງເອງແຫຼະໄປຫາໝໍ ພໍ່ແມ່ພີ່ນ້ອງ ເພາະວ່າບໍ່ມີໃຜຢູ່ ເພິ່ນຢູ່ກັບຫຼານນ້ອຍເນາະ ຫຼານນ້ອຍກະເຮັດຫຍັງບໍ່ໄດ້ ເພາະວ່າໄປທາງໃດບໍ່ໄດ້ ກະຕ້ອງສາວນາງໄດ້ພາໄປຫາໝົດຫາໝໍ ກະໄດ້ເຈັບເປັນກະຕ້ອງສາວນາງໄດ້ພາໄປ ແຕ່ເງິນຄຳສາວນາງກະບໍ່ມີ ແຕ່ພາໄປຊື່ໆ ເງິນຄຳກະຄືວ່ານ້ອງນົງພຸ້ນແຫຼະ ເພິ່ນໄປຫາເງິນກະໄດ້ກະບໍ່ຫຼາຍ ເລັກໆນ້ອຍໆ ຝາກມາພໍໄດ້ໃຫ້ແມ່ຊື້ຢູ່ຊື້ກິນ ຊື້ເຂົ້າຊື້ນ້ຳ ແລ້ວກະໄປຫາໝົດຫາໝໍໄປຊີ້ ຍາມເຈັບຍາມເປັນນີ້ແຫຼະ ພໍ່ແມ່ພີ່ນ້ອງ. ເອົ້າ ສຳລັບຄລິບນີ້ກະຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ້ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ປ້າ ແດດແຮງ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກະຊິຈົບໄວ້ສ່ຳນີ້ ກະຖ້າໄປຕິດຕາມອີກຄລິບໜ້າ ໄປທາງໃດມາທາງໃດ ສາວນາງກະຊິຖ່າຍໃຫ້ FC ໄດ້ເຫັນອີກຄືເກົ່າເນາະ. ກາບສຳບາຍດີ.